ຮຽນນີ້ຈະມາສອນວິທີຕັ້ງຊື່ທີ່ໂອໂຕ້ກວ່າໂຕຄັ້ງກ່ອນເນາະ, ເຊິ່ງວ່າໂຕທຳອິດແມ່ນເຮົາຈະຕັ້ງຊື່ໃສ່ຫ້ອງໃດຫ້ອງໜຶ່ງ, ເວລາເຮົາໃສ່ເປັນ ເຮັດເປັນສູດແລ້ວນະ ໃຫ້ມັນກວມເອົາແຕ່ຕາລາງໂຕນັ້ນລະ. ອັນທີສອງມາເນາະ ເຮົາກໍເຮັດເປັນ ຄືເລືອກຊື່ເນາະ, ຖ້າເລືອກຊື່ຜູ້ໃດແລ້ວຂໍ້ມູນຈະອອກມາເນາະ. ໂດຍໂຕແບບທີສາມກໍຄື ເຮົາຈະເຮັດຈັ່ງໃດເວລາເຮົາຄີຂໍ້ມູນລົງໄປຫັ້ນນະ, ເຮົາຈະບໍ່ຕ້ອງໄດ້ມາເຮັດອີກແບບໜຶ່ງ ກໍຄື ສົມມຸດໂຕທີ່ເຮົາຕັ້ງອອກມານີ້ນະ ເຫັນບໍ່ ຊື່ຂອງຈອນ ເວລາເຮົາຕິກຊື່ໃສ່ນະ ມັນຈະບອກວ່າຂໍ້ມູນຈາກ C3 ຫາ C43 ເດີ ກໍຄືໂຕນີ້ເນາະ C43 ຕັ້ງແຕ່ໂຕຂໍ້ມູນ C3 ຫາ C43 ແລະ ຖ້າຫາກເຮົາຕີລົງໄປ ຂໍ້ມູນເພີ່ມຂຶ້ນ ເພີ່ມຂຶ້ນ ເພີ່ມຂຶ້ນຊີ້ນະ ໄອ້ຂໍ້ມູນຂອງຈອນຫັ້ນນະ ມັນກໍຈະບໍ່ໂອໂຕ້ເນາະ, ກໍຄືມັນຈະຈຶ້ງຢູ່ຫັ້ນແຫຼະ ຮອດແຕ່ C43. ສະນັ້ນເວລາເຈົ້າຢາກແປງຫັ້ນນະ ຕ້ອງກັບເຂົ້າມາຊື່ໂຕນີ້ ແລ້ວມາແປງຊື່ອີກວ່າເປັນ C44 C45 C46 ຄືແຕ່ລະແຖວເພີ່ມຂຶ້ນ ເພີ່ມຂຶ້ນຫັ້ນນະ ເພື່ອໃຫ້ມັນໄລ່ໃຫ້ເດ້ເນາະ. ແຕ່ມັນມີວິທີໂອໂຕ້ກວ່ານັ້ນ ກໍຄືເວລາເຮົາຄີຕົວເລກເຂົ້າໄປແລ້ວ ເຈົ້າຈະຄີຫຼາຍສ່ຳໃດກໍໄດ້ ຈັກແຖວລົງລຸ່ມນີ້ ໂຕເລກຂອງຈອນນີ້ ມັນກໍຈະກວມໄປໂອໂຕ້ ກວມໄປອັດຕະໂນມັດເລີຍ ແລະ ເຮົາບໍ່ຕ້ອງໄດ້ກັບມາແປງແຖວຄືນ ຫຼືວ່າຕົວເລກຄືນເນາະ. ເຮັດຈັ່ງໃດເນາະ ເຮົາຈະຕ້ອງໄດ້ໄປແປງສູດ ຫຼືວ່າຂຽນສູດຂອງທ້າວຈອນໃໝ່ ເຊິ່ງເຮົາຕ້ອງໄປຈັ່ງຊີ້ ໄປ edit ເນາະ ຊື່ຂອງທ້າວຈອນເນາະ ເຊິ່ງວ່າ C43 ອັນນີ້ ເຮົາລຶບອອກມາ ແລ້ວກໍຂຽນສູດໃສ່. ສູດນີ້ຕ້ອງຈື່ຕາຍໂຕ ແລ້ວກໍເກັບໄວ້ ຜູ້ໃດບໍ່ຈື່ກໍຕ້ອງໄດ້ເຊບດາວໂຫຼດໄຟລ໌ຕົວນີ້ໄປເບິ່ງໃໝ່ ແລ້ວກໍລອງເຮັດຫຼາຍໆຄັ້ງເນາະ ເພື່ອຄວາມຊຳນານ. ຕ້ອງຕີສູດໃສ່ວ່າ offset ເປີດວົງເລັບເນາະ. ຫຼັງຈາກນັ້ນໃຫ້ຕິກໃສ່ນີ້ ຕິກໃສ່ຫ້ອງອັນທ້າວຈອນຫັ້ນນະ ທີ່ວ່າເລີ່ມຈາກຕົວເລກທຳອິດສຸດຫັ້ນນະ ເຮົາຈະເລີ່ມໄລ່ຈາກຕົວນີ້ລົງໄປເດ້ ແລ້ວກະຈຸດ 0 ຈຸດ 0 ອັນນີ້ຕ້ອງຈື່ໄວ້ເນາະ ຈຸດ ແລ້ວກະໃສ່ສູດເຂົ້າໄປ ເຂົ້າເອີເນາະ ແລ້ວກະເປີດວົງເລັບ. ແລ້ວຫຼັງຈາກນັ້ນຫັ້ນນະ ໃຫ້ເຈົ້າເລືອກຂໍ້ມູນເນາະ. ສຳລັບຕົວນີ້ຫັ້ນນະ ເຈົ້າຈະເລືອກຂໍ້ມູນເຜື່ອໄວ້ ກໍຄືຫ້ອງເຜື່ອໄວ້ ກຽມໄວ້ຫັ້ນນະ ວ່າເຈົ້າຊິຄີຂໍ້ມູນຫຼາຍສ່ຳໃດນະ ໃຫ້ມັນກວມມາເອົາໄວ້ເລີຍ. ຕົວຢ່າງວ່າ ເຈົ້າກໍເຜື່ອໄວ້ຫຼາຍໆກໍໄດ້ ໃສ່ຮອດ 5000 ບໍ 5000 ແຖວກໍໄດ້ເນາະ ເຜື່ອວ່າເຈົ້າມີຫຼາຍພັນຕົວເລກຊິມາຄີໃສ່ນີ້ ແລ້ວເຈົ້າເຜື່ອໄວ້ກໍໄດ້ນະ ຫຼືວ່າເຈົ້າບໍ່ມັກ 5000 ກໍໄດ້ ບໍ່ເປັນຫຍັງ ແຕ່ວ່າຂ້ອຍຊິໃສ່ 5000 ເພາະຂ້ອຍເຜື່ອໄວ້ເດ້. ແລ້ວອັດວົງເລັບ ແລ້ວກໍລົບ 0 ກໍອັດວົງເລັບ ໝົດເທົ່ານີ້ເນາະ. ສູດນີ້ກໍຄືໃຊ້ offset ແລ້ວກໍເລືອກຫ້ອງທຳອິດສຸດຂອງຂໍ້ມູນ ແລ້ວກໍ 0 ຈ້ຳ 0 ຈ້ຳ ເຂົ້າ A ນະ ເປີດວົງເລັບ ແລ້ວກໍເລືອກຂໍ້ມູນຕັ້ງແຕ່ C3 ຂອງທ້າວຈອນ ໝາຍເຖິງຂໍ້ມູນທຳອິດຂອງຈອນຫັ້ນນະ ແລ້ວກໍເລືອກທາລົງມາເລີຍ ຂໍ້ມູນວ່າເຈົ້າຊິເຜື່ອໄວ້ຈັກຫ້ອງເນາະ. ເວລາເຈົ້າຄີຂໍ້ມູນລົງລຸ່ມ ລົງລຸ່ມ ລົງລຸ່ມໄປນະ ມັນກໍຈະໄລ່ໃຫ້ໂອໂຕ້ເລີຍເນາະ. ໝົດເທົ່ານີ້ ໂອເຄ ນີ້ນະ ປຶບ ປິດເຂົ້າມາເນາະ. ໂອເຄ ສັງເກດເດີ ຂໍ້ມູນຂອງທ້າວຈອນທັງໝົດມັນຂ້ອຍໃສ່ແລ້ວ ຊ້ຳຈອນນີ້ ມັນຈະໄລ່ມາຮອດນີ້ ກໍຄື 2721 ເອົາເລືອກໄວ້ໃຫ້ເຈົ້າເບິ່ງ ເຫັນບໍ່ ຂໍ້ມູນເປັນ 2721 ຄືຜົນລວມຂອງຈອນ. ບາດນີ້ຂ້ອຍຈະເພີ່ມອີກຕົວເລກ ເອົາ 100 ຕື່ມ ປຶບ ເຫັນບໍ່ ກາຍ ມັນບວກໂອໂຕ້ເລີຍອີກ 100 ເຫັນບໍ່ ມັນຈະເລີ່ມບວກລົງໄປ ລົງໄປ 1000 ນີ້ ຈະບວກລົງໄປໂລດ ມັນກໍຈະລົງໂດຍທີ່ບໍ່ຕ້ອງກັບມາແປງຊື່ຂອງທ້າວຈອນອີກ. ເຊິ່ງອັນນີ້ຈະເປັນ ເຂົາເອີ້ນວ່າເຮັດແບບໂອໂຕໂນມັດລົງໄປເລີຍ ແລ້ວຂໍ້ມູນເຈົ້າຊິຄີແຕ່ລະມື້ນະ ເຂົ້າໄປ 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 ຕົວນີ້ກໍຈະຊ້ຳໄວ້ຕະຫຼອດໃຫ້ເຈົ້າເນາະ. ເຊິ່ງອັນນີ້ຈະເປັນອີກໂອໂຕ້ໜຶ່ງທີ່ວ່າຊ່ວຍເຈົ້າໄດ້ຫຼາຍໆຢ່າງ ໃນເລື່ອງສະຫຼຸບຂໍ້ມູນທີ່ວ່າຈຳເປັນຕ້ອງໄດ້ກັບມາເຮັດອີກຫັ້ນນະ ເຊິ່ງອັນນີ້ເປັນຄວາມຍາກເນາະ. ຈື່ສູດໄວ້ ແລ້ວກໍໄປລອງເຮັດລອງຕື່ມອີກເນາະ ເພື່ອເຮົາຈະໄດ້ສຶກສາເພີ່ມເຕີມ ແລ້ວກໍໄປດັດສູດໂອໂຕ້ເພີ່ມຂຶ້ນເນາະ. ຂໍຂອບໃຈ.